ພິທີເຊັນສັນຍາສຳປະທານໂຄງການລົງທຶນພັດທະນາກະສິກຳ ແລະ ລ້ຽງສັດ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 25 ມິຖຸນາ 2026 ທີ່ຫ້ອງປະຊຸມພະແນກການເງິນແຂວງ, ໂດຍໃຫ້ກຽດເຂົ້າຮ່ວມພິທີຂອງທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ມີແຂກຖືກເຊີນຈາກບັນດາພະແນກການອ້ອມຂ້າງແຂວງ, ອົງການປົກຄອງເມືອງບໍລິຄັນ ຕະຫຼອດຮອດຄະນະອຳນວຍການບໍລິສັດຜູ້ລົງທຶນພັດທະນາເຂົ້າຮ່ວມ. ບໍລິສັດປາກຊັນເທຣດເດີ ຂາອອກຂາເຂົ້າ ຈຳກັດຜູ້ດຽວ ແມ່ນມີຄວາມຕ້ອງການພັດທະນາໂຄງການລົງທຶນພັດທະນາກະສິກຳ ແລະ ລ້ຽງສັດ, ສ້າງຕັ້ງຟາມລ້ຽງງົວພັນ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດ ໃນຈຳນວນ 150 ເຮັກຕາ ຢູ່ເຂດບ້ານນ້ຳປ້າ ເມືອງບໍລິຄັນ. ມາຮອດປັດຈຸບັນ ບໍລິສັດດັ່ງກ່າວແມ່ນມີຄວາມພ້ອມໃນການຈັດຕັ້ງປະຕິບັດໂຄງການໄດ້ຖືກຕ້ອງ ແລະ ສອດຄ່ອງຕາມລະບຽບກົດໝາຍຢ່າງເຂັ້ມງວດ ເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດໂຄງການດັ່ງກ່າວ ໄດ້ດຳເນີນໄປຢ່າງຖືກຕ້ອງຕາມລະບຽບກົດໝາຍ ແລະ ທ່ວງທັນຕາມເວລາທີ່ໄດ້ກຳນົດໄວ້. ໃນພິທີ ພາກສ່ວນທີ່ກ່ຽວຂ້ອງໃນດ້ານຕ່າງໆ ຍັງໄດ້ລົງນາມເຊັນບົດບັນທຶກຮ່ວມກັນ. ໃນການລົງນາມເຊັນສັນຍາໃນຄັ້ງນີ້, ຕາງໜ້າອົງການປົກຄອງແຂວງບໍລິຄຳໄຊ ໃຫ້ກຽດລົງນາມເຊັນໂດຍແມ່ນທ່ານ ແກ້ວວິລາ ທິບດາລາ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນແຂວງ, ເຊັນຮ່ວມກັບທ່ານນາງ ເກດສະນາ ສິດທະວົງ ອຳນວຍການບໍລິສັດປາກຊັນເທຣດເດີ ຂາອອກຂາເຂົ້າ ຈຳກັດຜູ້ດຽວ, ເຊັນໃນນາມຜູ້ລົງທຶນພັດທະນາ, ໂດຍມີທ່ານ ແສງຈັນ ຄຳປະເສີດ ຕາງໜ້າພະແນກການເງິນແຂວງ, ທ່ານ ອຸທອນ ສີຫາດວງປັນຍາ ຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ທ່ານ ທອງໃບ ທອງໄຊ ຕາງໜ້າອົງການປົກຄອງເມືອງບໍລິຄັນ ຮ່ວມລົງນາມເຊັນເປັນສັກຂີພິຍານຝ່າຍລັດ. ພ້ອມນັ້ນຍັງມີຕາງໜ້າບໍລິສັດຮ່ວມລົງນາມເຊັນເປັນສັກຂີພິຍານຝ່າຍບໍລິສັດ ໂດຍມີທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ.